ສະບາຍດີທຸກຄົນ, ມື້ນີ້ເຮົາຈະມາແກ້ຄຳຖາມຄົ້ນຄວ້າສຳລັບວິຊາເລກວິທະຍາໄລປີທີ 1 ເນາະ. ຂໍ້ທີ 15 ຈຳນວນເງິນປັດຈຸບັນຄວນເປັນເທົ່າໃດ ເພື່ອໃຫ້ຈຳນວນເງິນ 18 ລ້ານກີບມີການຊຳລະເປັນເວລາ 8 ປີ, ເຊິ່ງຈະໄດ້ມີການຊຳລະໃນທຸກໆ 4 ເດືອນ, ໂດຍໄດ້ຮັບອັດຕາດອກເບ້ຍທົບຕົ້ນ 13% ຕໍ່ປີ. ຕອນນີ້ທຸກໆ 4 ເດືອນເນາະ, ເຮົາຢາກໄດ້ອັດຕາດອກເບ້ຍ, ເຮົາຈະໄປເບິ່ງອັດຕາດອກເບ້ຍກ່ອນເນາະ, ກໍຄື 13% ຕໍ່ປີ, ເຮົາຂຽນໃສ່ເລີຍ rate 13%. ທີນີ້ເຮົາຢາກໄດ້ 13% ຕໍ່ປີ, ເຮົາຢາກໄດ້ຕໍ່ງວດ, ງວດໜຶ່ງມີ 4 ເດືອນເນາະ, ເຮົາກໍຈະເອົາ 13% ນີ້ມັນເປັນຕໍ່ປີ, ປີໜຶ່ງມີ 12 ເດືອນ, ມາຫານ 12 ເລີຍ. ແລ້ວຫຼັງຈາກມາປັນໃຫ້ 12 ແລ້ວ ມັນຈະອອກມາເປັນເປີເຊັນຕໍ່ງວດ, ເປີເຊັນຕໍ່ເດືອນເນາະ. ເຮົາຢາກໄດ້ 4 ເດືອນນະ, ທຸກໆ 4 ເດືອນ, ເພາະສະນັ້ນຈະໄປຄູນໃຫ້ 4. ນີ້ກໍຄືເປັນອັດຕາເປີເຊັນຕໍ່ 4 ເດືອນ ຫຼືວ່າຕໍ່ງວດນັ້ນເອງ, ເພາະວ່າມາຫານໃຫ້ 4 ເນາະ. ເຮົາສາມາດປ່ຽນມຸມມອງໄດ້ 43.33 ແລະ ຈຳນວນເງິນ 18 ລ້ານກີບນີ້ ມີການຊຳລະເປັນເວລາ 8 ປີນະ, ຊຳລະປະຈຳໃນທຸກໆ 4 ເດືອນເນາະ. ເຮົາຈະເອົາ 18 ລ້ານມາຕັ້ງໃສ່ຢູ່ບ່ອນຊຳລະປະຈຳພີ້. 18 ລ້ານ ເຮົາໃສ່ separator ຄລິກຂວາ ແລ້ວກໍໃສ່ separator ໃຫ້ມັນຫຍັບສູນ. ມີການຊຳລະເປັນປະຈຳເປັນເວລາ 8 ປີ. ທີນີ້ເຮົາຢາກຮູ້ວ່າ 8 ປີມັນຈະມີຈັກງວດເນາະ, ເພາະວ່າແຕ່ລະງວດນີ້ມັນແມ່ນ 4 ເດືອນ. ເຮົາກໍຈະຕັ້ງເອົາ 8 ປີ, ມັນຄິດຕາມເດືອນເນາະ, ເພາະສະນັ້ນນີ້ຈະເອົາ 8 ປີ, ປີໜຶ່ງນີ້ມັນມີ 12 ເດືອນ ໄປຄູນໃຫ້ 12 ມັນຈະອອກມາເປັນຈຳນວນເດືອນທັງໝົດໃນໄລຍະ 8 ປີ. ເມື່ອເອົາມາຫານໃຫ້ 4 ມັນທຸກໆ 4 ເດືອນເນາະ, ເມື່ອເອົາມາຫານໃຫ້ 4 ມັນຈະໄດ້ຈັກເທື່ອ? ກໍຄື 24 ນັ້ນເອງ, 24 ງວດເນາະ. ເຮົາໄດ້ໄລຍະເວລາ 24 ງວດ, ອັນນີ້ເຮົາບໍ່ໄດ້ໃສ່ເນາະ. ເອົາລຶບນີ້ອອກ, ຄລິກຂວາ ແລ້ວກະ delete. ເຂົາເຈົ້າຖາມວ່າ ຈຳນວນເງິນປັດຈຸບັນຄວນເປັນເທົ່າໃດ? ກໍຄືມູນຄ່າປັດຈຸບັນຕົວນີ້ເນາະ. ເຮົາຈະຫາດ້ວຍສູດຕົວນີ້ນະ, ໜຶ່ງໃນສີ່ ໜຶ່ງໃນສາມສູດນີ້. ເຮົາຈະຫາດ້ວຍ ເອົາຕົວນີ້ຄິດວ່າມັນຈະງ່າຍກວ່າເນາະ, ມີໜ້ອຍກວ່າກໍຄິດວ່າຈະງ່າຍກວ່າ. ເຮົາກໍຈະເທົ່າກັບເລີຍ, ເຮັດຕາມສູດ. ອັນນີ້ກໍຄືຄ່າຂອງ A, R ກໍໝາຍເຖິງການຊຳລະປະຈຳນັ້ນເອງ. ຈະເທົ່າກັບ R ນີ້ໄປຄູນໃຫ້ ເປີດວົງເລັບ 1 ລົບໃຫ້ ເປີດວົງເລັບອີກ 1 ບວກໃຫ້ອັດຕາດອກເບ້ຍຕໍ່ງວດເນາະ, ຕໍ່ງວດ, ປິດວົງເລັບ, ຂຶ້ນກຳລັງດ້ວຍການກົດ Shift ແລ້ວກໍເລກ 6 ລົບເນາະ, ກຳລັງມັນເປັນລົບ, ລົບໝົດທັງໝົດກໍຄື N ແມ່ນ 24 ເນາະ, ງວດທັງໝົດ 24 ແລ້ວກໍປິດວົງເລັບ. ເຮົາຈະເຫັນວ່າວົງເລັບສີດຳໆນີ້ເນາະ, ກໍຄືແດງໆເທິງໆນີ້ເອງ, ຈະຕ້ອງມາຫານໃຫ້ອັດຕາດອກເບ້ຍຕໍ່ງວດນີ້. ເຮົາ Enter ໄປເລີຍ, ກໍອອກ ຄລິກຂວາເນາະ, separator ມັນຈະອ່ານງ່າຍ. 265,313,738.68 ນີ້ກໍຄືມູນຄ່າປັດຈຸບັນທີ່ເຮົາຫາມາໄດ້ນັ້ນເອງ. ທີນີ້ເຮົາສາມາດຫາໄດ້ດ້ວຍສູດຂອງ Excel ເປັນ present value ເນາະ, PV, PV ຂຽນຕົວນ້ອຍຕົວໃຫຍ່ກໍໄດ້ເນາະ. Rate ອັດຕາຕໍ່ງວດ, ຈຸດຕໍ່ໄປ number of period ຈຳນວນງວດທັງໝົດ, ຈຸດຕໍ່ໄປ ຈຳນວນງວດເນາະ, ງວດທີ 24 ນັ້ນເອງ. Payment ມີການ ນີ້ period payment ເນາະ, ການຊຳລະປະຈຳ. Future value ເຮົາບໍ່ມີເນາະ. Type ມີການຈ່າຍດອກຕອນສິ້ນງວດ ຄືໃສ່ 0. ຖ້າເຮົາບໍ່ໃສ່ຫຍັງເລີຍ ມັນກໍຈະຕີເປັນ 0 ເພາະວ່າມັນເປັນຄ່າເລີ່ມຕົ້ນຂອງຟັງຊັນນີ້ເນາະ. ເຮົາສາມາດໃສ່ 0 ໄດ້ ຫຼືວ່າບໍ່ໃສ່ກໍໄດ້ເນາະ. ນີ້ ມັນເປັນຄ່າລົບເນາະ, ເພາະວ່າຟັງຊັນມັນອອກມາເປັນຄ່າລົບຢູ່ແລ້ວ. ເຮົາສາມາດໃສ່ຄ່າລົບໃຫ້ມັນ ແລ້ວກໍນີ້ໃສ່ separator ເຂົ້າໄປ. 256,313,738.68 ຄືກັນເລີຍເນາະ. ເຮົາສາມາດໃສ່ present value ໄດ້. ຄຳຕອບຂອງຂໍ້ນີ້ກໍຄື ຈຳນວນເງິນປັດຈຸບັນຄວນເປັນເທົ່າໃດ ກໍຄືນີ້ເນາະ. ນີ້ກໍຄືຄຳຕອບຂອງຂໍ້ທີ 15. ແລະ ຖ້າເກີດວ່າເຮົາຢາກເຂົ້າໃຈຕື່ມອີກເນາະ, ເຮົາກໍເບິ່ງວິດີໂອນີ້ຕໍ່ອີກເນາະ. ກໍຄືເປັນຫຍັງວ່າມູນຄ່າປັດຈຸບັນມັນຄືອີ່ຫຍັງກັນແທ້? ແລ້ວມັນເປັນຈັ່ງໃດເນາະ? ສົມມຸດວ່າເຮົາກັບມາເບິ່ງທີ່ຕາຕະລາງນີ້ ມັນມີການຊຳລະປະຈຳນະ. ສົມມຸດເຮົາກັອບປີ້ໄປ ມາໃສ່ໝ່ອງຕາຕະລາງເຮົາ ມີການຊຳລະປະຈຳເນາະ. ເຮົາຈະຂຽນວ່າຊຳລະປະຈຳແລ້ວກັນ. ຊຳລະເປັນປະຈຳເນາະ ຄືຮອດ 24 ງວດເນາະ. ເມື່ອກີ້ນີ້ເຮົາກະ ໜຶ່ງ ສອງ ໂອ້ຍ ໃສ່ເລກເນາະ ເປັນພາສາລາວຢູ່ ໜຶ່ງ ສອງ ພິມແຕ່ສອງເລກກໍພໍເນາະ. ແລ້ວກໍເລືອກທັງສອງ ມັນຈະມີມຸມທາງຂ້າງນີ້ເນາະ ສາມາດເລກບວກ crosshair ເນາະ ແລ້ວກໍກັອບປີ້ມາ 24 ເລີຍ. ໂຕນີ້ສາມາດດັບເບິນຄລິກໄດ້ເລີຍ ມັນຈະລົງໄປເລື້ອຍໆ ແລະ ແນ່ນອນວ່າເຮົາຈະກັອບປີ້ດອກເບ້ຍຕໍ່ງວດໄປ ມາໃສ່ໝ່ອງນີ້. ມື້ນີ້ມັນ ອັນນີ້ເປັນມູນຄ່າສະສົມນະ ມູນຄ່າສະສົມ. ທີນີ້ເຮົາເຫັນວ່າມີການຊຳລະປະຈຳ 18 ລ້ານ ມູນຄ່າສະສົມໂຕນີ້ ທ້າຍງວດກໍຈະເທົ່າກັນເນາະ ບໍ່ທັນມີຫຍັງເທື່ອ. ເມື່ອຮອດງວດທີສອງເນາະ ເມື່ອສິ້ນງວດຍາມໃດ ກໍຈະຖືກຍົກຍອດເນາະ ຍົກຍອດຂຶ້ນມາ ເພື່ອທີ່ຈະຄິດດອກເບ້ຍໃຫ້ເມື່ອສິ້ນງວດ ກໍເທົ່າກັບ 4.3% ຕໍ່ງວດ ກໍເທົ່າໃດນີ້ ເອົາໄປຄູນໃຫ້ 18 ເລີຍເນາະ. 4.3% ຂອງ 18 ລ້ານເປັນເທົ່າໃດນີ້? ຖ້າເກີດວ່າເຮົາມີການຊຳລະປະຈຳແລ້ວ ແນ່ນອນວ່າເຮົາຈະມີດອກເບ້ຍ ໄດ້ຮັບດອກເບ້ຍເນາະ. ແລ້ວມາຮອດ ອັນນີ້ກໍເປັນທ້າຍງວດເນາະ ທ້າຍງວດຈະໄດ້ຮັບດອກເບ້ຍເທົ່ານີ້ ແລ້ວມາຮອດ ແລະ ແນ່ນອນວ່າຈະມາກວດສອບເບິ່ງວ່າ ໃນງວດທີສອງນີ້ມີການຊຳລະເຂົ້າມາອີກບໍ່ນະ ມີການຊຳລະອີກບໍ່. ຖ້າມີການຊຳລະກໍຈະເອົາສາມຍອດມາບວກກັນເລີຍເນາະ ນີ້ກໍຈະເທົ່າກັບ ຫຼືວ່າຊ້ຳໄປເລີຍກໍໄດ້ເນາະ Alt ເທົ່າກັບ ໂອ້ຍ ມີຢູ່ໃນໂໝດແກ້ໄຂບໍ່ໄດ້ Alt ເທົ່າກັບ ນີ້ຈະເປັນຊ້ຳສາມຍອດມາເລີຍ ມັນເປັນຂອງລາວຜູ້ດຽວ. ທີນີ້ກໍມີການຍົກຍອດຂຶ້ນໄປຕັ້ງອີກເນາະ ເມື່ອສິ້ນງວດທີສາມເນາະ ສິ້ນງວດທີສາມແລ້ວ ອັນນີ້ມັນສິ້ນງວດໝົດເລີຍເນາະ. ສິ້ນງວດທີສາມຈະມີການຍົກຍອດໄປຕັ້ງ ເພື່ອທີ່ຈະຄິດດອກເບ້ຍຄືເກົ່າ. ມັນກໍຈະເປັນແບບນີ້ໄປເລື້ອຍໆເນາະ ຈະລັອກດ້ວຍການກົດ F4 ໃສ່ໝ່ອງເປີເຊັນນີ້ເນາະ ກໍຄືສີຟ້າໆນີ້ ເພື່ອໃຫ້ມັນເອົາເປີເຊັນຕຳແໜ່ງເກົ່າຕະຫຼອດການ. ກົດ F4 ກໍດັບເບິນຄລິກໄປເລື້ອຍໆ ດັບເບິນຄລິກ. ອັນນີ້ກໍມີການດຶງຍອດກ່ອນໜ້ານີ້ມາລົງມາ ກໍດັບເບິນຄລິກໄປອີກ. ຍັງມີການເອົາສາມຍອດມາບວກກັນ ກໍດັບເບິນຄລິກໄປອີກ. ສຸດທ້າຍແລ້ວ 24 ງວດເນາະ ຈະອອກມາເປັນເທົ່າໃດ? Future value ໂຕນີ້ເປັນຍອດອະນາຄົດ 734 ລ້ານ 367 ໂອ້ 971.42 ເນາະ ຫຼາຍເນາະ. ໂຕນີ້ເປັນ future value ຂອງລາວເນາະ. ບັດນີ້ເງິນຕົ້ນຄວນຈະເປັນເທົ່າໃດ? ເງິນຕົ້ນຄວນເປັນເທົ່າໃດນະ? ເຮົາເອົາມາເບິ່ງເງິນຕົ້ນເລີຍ. ເຮົາຈະເອົາຍອດນີ້ມາກັອບປີ້ເນາະ ຄລິກຂວາກັອບປີ້ ເອົາມາວາງໄວ້ຂ້າງໆນີ້ກ່ອນເນາະ. ວາງຂ້າງໆ ຄລິກຂວາແລ້ວກໍເພສໄປ. ຍັບ ນີ້ຄືເຮົາຫາມາໄດ້ດ້ວຍການຊຳລະປະຈຳເນາະ. ບັດນີ້ມາເບິ່ງເງິນຕົ້ນບັດນີ້. ເຮົາຈະເອົາເງິນຕົ້ນໄປລອງວາງເບິ່ງເນາະ ມູນຄ່າປັດຈຸບັນມັນເປັນເທົ່າໃດ? ກັອບປີ້ເລີຍ ມູນຄ່າປັດຈຸບັນໄປວາງໄວ້ ເອົາໄວ້ບ່ອນນີ້ເລີຍເນາະ ເພສ. ທີນີ້ເຮົາຈະລຶບຊຳລະປະຈຳປີຂອງລາວອອກໄປ ເພາະວ່າເຮົາໄດ້ມູນຄ່າສະສົມຂອງລາວແລ້ວ ງວດທີ 24 ເນາະ. ບັດນີ້ເຮົາຈະມາເລີ່ມໃໝ່ບັດນີ້ ເມື່ອມີ present value ເງິນຕົ້ນລະ ເຮົາຈະເຮັດແບບດຽວກັນເລີຍເນາະ ຄິດດອກເບ້ຍເລີຍ 4.33% ຂອງເງິນ 200 ປາຍລ້ານນີ້ ມັນເປັນເທົ່າໃດນີ້ເນາະ. ນີ້ກໍຄືດອກເບ້ຍທີ່ໄດ້ ແລະ ແນ່ນອນວ່າເມື່ອຮອດ ມັນຈະຕ້ອງມີການລວມຍອດກັນເນາະ Alt ເທົ່າກັບ ລວມຍອດກັນນີ້ ສອງຍອດນີ້ ນີ້ ອອກມາ ແລະ ແນ່ນອນກໍຕ້ອງເອົາຍອດໂຕນີ້ມາຕັ້ງຂຶ້ນມາໃໝ່ຢູ່ເທິງນີ້ ໃນທ້າຍງວດທີສອງເນາະ ເພື່ອທີ່ຈະຄິດດອກເບ້ຍອີກນະ. ເຮົາມາເບິ່ງວ່າມັນຖືກບໍ່? ອໍ ຖືກເນາະ. ສູດກ່ອນໜ້ານີ້ເຮົາຕັ້ງໄວ້ ແລະ ຊ້ຳກະນີ້ມາເລີຍ ກໍຖືກເນາະ. ສຸດທ້າຍກໍມີການບວກກັນໄປເລື້ອຍໆເນາະ ຈົນ ອັນນີ້ມີການຫາຈາກມູນຄ່າປັດຈຸບັນ ຫຼືວ່າ present value ໄປ ບໍ່ມີການຊຳລະປະຈຳເນາະ ກໍຄືເປັນ lump sum payment ນັ້ນເອງ. ກັບມາຂຶ້ນມາ ມາລົງໄປເລື້ອຍໆ ກໍເປັນຍອດດຽວກັນເປະເລີຍເນາະ ຍອດດຽວກັນເປະ 734,971.42 ລ້ານນັ້ນເອງ ຄືກັນເລີຍ. ຄືເຮົາກັບມາເບິ່ງໂຈດເຮົາ ເພື່ອມີການຊຳລະເງິນເປັນເວລາ ຊຳລະເງິນນີ້ອາດຈະໝາຍເຖິງການເອົາເຂົ້າເງິນຝາກນະ ຄືອາດຈະຝາກເປັນແບບ lump sum payment ກໍຄືຝາກແບບຍອດດຽວ ບາດດຽວເນາະ ກໍໄດ້ເບ້ຍທົບຕົ້ນ ກໍລວມດອກກັບລວມຕົ້ນໄປອີກ ເປັນ future value ເປັນມູນຄ່າສະສົມ. ໝົດທ້າຍເດືອນທີ 2 ຫຼືວ່າທ້າຍງວດທີ 2 ເນາະ ກໍຈະເອົາກັບຄືນມາຄິດດອກເບ້ຍໃຫ້ອີກ ແລ້ວກໍຕະລວມຍອດເປັນມູນຄ່າສະສົມ ແລະ ເມື່ອຮອດທ້າຍເດືອນທີ 3 ເນາະ ກໍຈະຍົກຍອດຂຶ້ນມາເພື່ອຄິດດອກເບ້ຍໃຫ້ ແລ້ວກໍເອົາທັງດອກທັງຕົ້ນມາລວມກັນເປັນມູນຄ່າສະສົມ. ກໍຈະເຮັດແບບນີ້ໄປເລື້ອຍໆ ມູນຄ່າສະສົມໃນງວດທີ 24 ກໍຈະເປັນທໍ່ກັນ. ນີ້ກໍຄືການ present value ໃນເປັນ lump sum payment ບາດດຽວເນາະ ບາດດຽວ. ແຕ່ຖ້າເກີດວ່າເປັນແບບຈ່າຍເປັນງວດໆເນາະ ຫຼືວ່າເຂົາເອີ້ນວ່າເປັນ series of payments ຄືເຮົາຈະ copy ເອົາຕົວຂອງລາວເມື່ອກີ້ນີ້ ແບບນີ້ ນີ້ເນາະ 18 ລ້ານ copy ໄປ ເອົາເປັນງວດໆ ເອົາມາ paste ໃສ່ນີ້ ແລ້ວກໍມີການດຶງຍອດອອກມາຕັ້ງ ແລະ copy ລົງໄປເລື້ອຍໆເນາະ ຈົນເຕັມເລີຍ. ອັນນີ້ກໍຄືເປັນງວດ ເປັນງວດ ເປັນງວດ ເປັນງວດໄປ ສຸດທ້າຍກໍຈະໄດ້ຍອດດຽວກັນເນາະ ຕ່າງແຕ່ວ່າຈະຈ່າຍເປັນງວດ ສຳລັບເປັນງວດ ຫຼືວ່າບາດດຽວ. ຄືຄວາມໝາຍ ອັນນີ້ເປັນການອະທິບາຍຄວາມໝາຍວ່າ present value ກໍຄືເປັນ lump sum payment ຍອດດຽວ ເທື່ອດຽວ ແລ້ວຖ້າຮັບຜົນປະໂຫຍດຕອນຄົບກຳນົດ 24 ງວດ ແລະ ຫຼືວ່າຈະເປັນແບບປະຈຳ ປະຈຳ ປະຈຳ ແລະ ຖ້າຮັບຜົນປະໂຫຍດຕອນງວດທີ 24. ແຕ່ສອງວິທີນີ້ມັນຈະແຕກຕ່າງກັນເລື່ອງຂອງດອກເບ້ຍເນາະ. ຖ້າສົມມຸດວ່າຂ້າພະເຈົ້າລືມ ລອງບວກ alt ເທົ່າກັບ sum ດອກເບ້ຍມາເລີຍເນາະ ຈະ sum ໄປເລີຍ ດອກເບ້ຍແບບຊຳລະປະຈຳເນາະ ນີ້ຈະໄດ້ຍອດນີ້ ດອກເບ້ຍແບບຊຳລະປະຈຳ ອາດຈະ copy ໄວ້ເນາະ copy ແລ້ວກໍ paste ໃສ່ບ່ອນນີ້ກໍແລ້ວກັນ paste ໃສ່ບ່ອນນີ້ເນາະ. ນີ້ກໍຄືຄລິກຂວາແລ້ວກໍ ໜຶ່ງ ສອງ ສາມ ນີ້ ຄືເປັນດອກເບ້ຍແບບຊຳລະປະຈຳ ລຶບຕົວນີ້ອອກ. ບັດນີ້ເຮົາກັບໄປເບິ່ງດອກເບ້ຍຂອງການແບບຝາກບາດດຽວ lump sum payment ເນາະ ຊຳລະບາດດຽວ ໂຕຂໍ້ທີ 15 ກໍຄືນີ້ ເອົາມູນຄ່າປັດຈຸບັນນີ້ໄປ copy ເປັນມູນຄ່າດຽວທີ່ວ່າຍັດເຂົ້າໄປບາດດຽວເລີຍເນາະ paste ເຂົ້າໄປ ລຶບຕົວປະຈຳອອກໄປ ລຶບຕົວປະຈຳອອກ ແລ້ວກໍເອົາຍອດມາລວມກັນ alt ເທົ່າກັບ ນີ້ ລວມໄປເລີຍ ບໍ່ມີບັນຫາ ຕົວນີ້ມັນວ່າງຢູ່ແລ້ວ ນີ້ເນາະ ກໍຈະໄດ້ເປົ້າໝາຍດຽວກັນ ກໍຄື 700 ກວ່າລ້ານນີ້ ແຕ່ລອງມາລວມດອກເບ້ຍເບິ່ງບັດນີ້ alt ເທົ່າກັບ alt ເທົ່າກັບ ນີ້ລົງໄປເລີຍ ຕຽມເບິ່ງວ່າຍອດຈະອອກມາເທົ່າໃດ ນີ້ເນາະ ຍອດຈະໄດ້ຫຼາຍກວ່າການທີ່ຍັດເອົາເງິນເຂົ້າໄປເນາະ ຊຳລະເງິນບາດດຽວ ເງິນຕົ້ນບາດດຽວ ຫຼືວ່າ present value ບາດດຽວ ຈະໄດ້ຍອດດອກເບ້ຍທີ່ຫຼາຍກວ່າ ຍ້ອນວ່າມັນເລີ່ມຕົ້ນດ້ວຍເງິນຈຳນວນຫຼາຍກວ່າ ແລະ ດອກເບ້ຍລົງໄປເລື້ອຍໆ ເລື້ອຍໆ ມັນແຮ່ງຫຼາຍຂຶ້ນ. ການຊຳລະປະຈຳມັນເລີ່ມຕົ້ນດ້ວຍເງິນນ້ອຍກວ່າ ຄ່ອຍໆຂຶ້ນໄປເນາະ ເຖິງວ່າຈະໄດ້ future value ຫຼືວ່າມູນຄ່າສະສົມເທົ່າກັນກໍຕາມ ແຕ່ວ່າດອກມັນຕ່າງກັນ ແລະ ເງິນຕົ້ນຕົວນີ້ມັນເລີ່ມຕົ້ນດ້ວຍເງິນໃຫຍ່ໆເນາະ ກໍຄື 200 ກວ່າລ້ານນັ້ນເອງ. ສ່ວນຕົວແບບເມື່ອກີ້ນີ້ທີ່ມັນເປັນ 18 ລ້ານນີ້ ເອົາລອງ copy ເບິ່ງເນາະ 18 ລ້ານ 24 ງວດເນາະ ເຮົາກໍລອງເອົາ 18 ລ້ານນີ້ໄປຄູນໃຫ້ ເທົ່າກັບ 18 ລ້ານ ໄປຄູນໃຫ້ 24 ງວດເນາະ 24 ງວດຢູ່ນີ້ນະ ຄູນໃຫ້ 24 ເລີຍກໍແລ້ວກັນນະ ເຮົາຈະເຫັນວ່າເງິນຕົ້ນ ເງິນທີ່ເຮົາ ເອົາເງິນເຂົ້າໄປຈິງໆ ຄວັກກະເປົາເຂົ້າໄປ ຊຳລະ ຊຳລະ ຊຳລະຈິງໆນັ້ນ ມັນ 400 ກວ່າລ້ານນະ 400 ກວ່າລ້ານ ແຕ່ໄດ້ດອກເບ້ຍໜ້ອຍ 400 ກວ່າລ້ານ ແລ້ວໄດ້ດອກເບ້ຍໜ້ອຍອີກ. ແຕ່ຖ້າເກີດວ່າເຮົາມີເງິນບາດດຽວເນາະ ບໍ່ຕ້ອງໄປເອົາເຂົ້າຊຳລະທຸກໆ 18 ລ້ານ ມີເງິນບາດດຽວ ບໍ່ຕ້ອງໄປຮອດ 400 ກໍໄດ້ເນາະ ເຮົາມີເງິນບາດດຽວແຄ່ 200 ກວ່າລ້ານຊີ້ ແຕ່ໄດ້ຮັບດອກເບ້ຍຫຼາຍກວ່າອີກ ແບບນີ້ເນາະ. ຄວັກກະເປົາຕ່າງກັນເນາະ ຄວັກກະເປົາໜ້ອຍກວ່າ ແຕ່ໄດ້ດອກເບ້ຍຫຼາຍກວ່າ ແລ້ວຄວັກກະເປົາຫຼາຍກວ່າ ເພາະວ່າເປັນການເອົາເຂົ້າປະຈຳເທື່ອລະໜ້ອຍ ບໍ່ໄດ້ມີເງິນຫຼາຍບາດດຽວເດ້ ກໍເອົາເທື່ອ 18 ລ້ານເຂົ້າໄປ ແຕ່ລວມໆກັນແລ້ວມັນກໍເປັນ 400 ປາຍລ້ານ ເພາະສະນັ້ນ ມັນກໍເລີຍວ່າໄດ້ດອກເບ້ຍໜ້ອຍກວ່າ ເພາະວ່າທະຍອຍເອົາເຂົ້າໄປ ຕົວນີ້ເນາະ. ກໍສຳລັບຂໍ້ທີ 5 ກໍແມ່ນມີແຕ່ຄິດໄລ່ຕາມເບື້ອງຕົ້ນນັ້ນແຫຼະ ທີ່ຈະໃຊ້ສູດໜຶ່ງໃນສາມສູດນີ້ເນາະ ເພື່ອທີ່ຈະຫາເງິນມູນຄ່າປັດຈຸບັນ ຫຼືວ່າ present value ນັ້ນເອງ. ເທົ່ານັ້ນກໍຈົບແລ້ວເນາະ ສ່ວນຕາຕະລາງນັ້ນເປັນການເຮັດໃຫ້ເບິ່ງຊື່ໆເນາະ. ຂອບໃຈສຳລັບການຮັບຊົມ.